ເງິນເດືອນກໍສ່ຳນີ້ ເຈົ້າຍັງໄປເກັບລາຍຈ່າຍບັກຫຼາຍແຕ່ລະເດືອນ ບາງເດືອນກໍບໍ່ພໍຈ່າຍຊ້ຳ ຕິດລົບ. ອ້າຍເຂົ້າໃຈຢູ່ວ່າລາຍຈ່າຍນ້ອງຫຼາຍຫັ້ນນະ ແຕ່ວ່າຈັ່ງໃດມັນກໍຕ້ອງໄດ້ເກັບເດ້ກະຕ່າຍ. ແລ້ວຈຶ່ງໂອນເດີ ແລ້ວຈຶ່ງໂອນເດີ. ຄຸນນາໂລດ. ໂອ້ ສະບາຍດີ ສະບາຍດີ. ໂອ້ ພໍໂຕລະ ຄັກເນາະພວກໂຕນີ້ນະ ໄດ້ຜູ້ສາວແລ້ວພາກັນລອຍໜີປະອ້າຍເບິດ. ພໍຢູ່ເນາະ. ກະຕ່າຍບໍ່ທັນມານີ້. ໂອ້ ຍັງບໍ່ໄດ້ມາແຕ່ພຸ້ນແຫຼະ. ຄືເກົ່າເດ້ ຕ້ອງໄດ້ເກັບເງິນຄືນເດ້. ເອົາຫາເລີຍ ຖືກເທົ່າໃດບິນ? ຖືກ 1.5 ລ້ານເນາະ ເຮົາໄປສາມຄົນ. ອ້າຍຊິອອກຫຼາຍກວ່າໝູ່ຊະ ອ້າຍອອກ 500,000 ລະ 1 ລ້ານ ພວກໂຕໄປຫານກັນ. ໂອ້ ໃຫ້ກັນ ສອງຄົນ 1 ລ້ານ ເອົາໄປຫານກັນ. ໂອນເລີຍ ໂອນເລີຍ ບໍ່ຕ້ອງລໍຊ້າ ໂອນມາ ໂອນມາເດີ ໄປວຽກກ່ອນ. ມີຫຍັງລະ ຖ້າລາວມາລະບອກອ້າຍເດີ. ເອົ້າ ມາແລ້ວຕົວະນີ້ນະ. ເດ້ ມາ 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 ມາ. ພໍໂຕລະ ຄັກເດ້ເນາະໂຕນີ້ເນາະ ຜູ້ໜຶ່ງຄືກັນເດ້ເນາະ ເລື່ອງຫຼິ້ນເລື່ອງທ່ຽວນີ້ ໂອ້ ບໍ່ໃຫ້ເວົ້າ ເງິນຄຳນີ້ ຄັນໄປຫຼິ້ນໄປທ່ຽວນີ້ ເທົ່າໃດກໍເທົ່ານັ້ນວ່າຊັ້ນເຖາະໄປ. ເອົາຊີ້ຊະ ບໍ່ເວົ້າຫຼາຍໃຫຍ່ຫ່າງ ຕາຍ ອ້າຍວ່າເກັບເງິນແດ່. ຮະ? ເກັບເງິນ? ແມ່ນ. ເກັບເງິນຫຍັງ? ມາວຽກແຕ່ລະມື້ນີ້ ຢູ່ບ້ານບັກໄກໆ 20-30 ກິໂລ ໄປກັບກໍ 60-70 ນ້ຳມັນລົດກໍແພງ ຄ່າຢູ່ຄ່າກິນອີກ ກິນເຂົ້າຕອນສວຍອີກ ເຝີເຂົ້າປຽກ ບາງເທື່ອກິນແລ້ວແລກນອນ ບາດນີ້ກາຟອກາເຟອີກ ລໍ້ບັກສົ້ມ ຂີ່ລົດມາກໍຍັງໄດ້ຈອດຊື້ອີກ ແຕ່ລະມື້ນະ ໂອ້ ຈັກຊິເອົາຫຍັງມາເກັບ. ກໍຍັງຄິດພໍ້ອີກ ມື້ແລງບາດນີ້ ເຮັດວຽກເມື່ອຍນັ້ນ ພາກັນຊວນໄປຫຼິ້ນອີກລະ ໄປ ແກ້ເມື່ອຍ ແກ້ເມື່ອຍ ມື້ໃດກໍແກ້ເມື່ອຍ ແກ້ເມື່ອຍ. ໄປຫຼິ້ນເນາະ ມັນກໍຕ້ອງມີສາວ PR ແມ່ນບໍ່? ມັນກໍຕ້ອງໄດ້ແຈກຕິບເຂົາເຈົ້າອີກແລ້ວບາດນີ້ ຈັກຊິເອົາຫຍັງມາເກັບບາດນີ້ ໄປເຈີເຂົາ ບໍ່ໃຫ້ເຂົາກໍບໍ່ຄືອີກບາດນີ້ນະ ເຮົາໄປຫຼິ້ນເດ້ ເຂົາມາຊື້ບອກຊື້ເບຍ ເຂົາບໍລິການດີຫັ້ນນະ. ເງິນເດືອນກໍສ່ຳນີ້ ເຈົ້າຍັງໄປເກັບລາຍຈ່າຍບັກຫຼາຍແຕ່ລະເດືອນ ບາງເດືອນກໍບໍ່ພໍຈ່າຍຊ້ຳ ຕິດລົບ. ອ້າຍເຂົ້າໃຈຢູ່ວ່າລາຍຈ່າຍນ້ອງຫຼາຍຫັ້ນນະ ແຕ່ວ່າຈັ່ງໃດມັນກໍຕ້ອງໄດ້ເກັບເດ້ກະຕ່າຍ. ເກັບບໍ່ໄດ້ດອກອ້າຍນ້ອຍ. ບໍ່ແມ່ນໂຕເຂົ້າໃຈຜິດຫຍັງບໍ່ນີ້? ມັນບໍ່ແມ່ນເກັບແນວນັ້ນ. ໂອ້ຍ ເອົ້າ ມື້ຄືນນີ້ຫັ້ນນະ ໄປກິນມື້ຄືນນີ້ຫັ້ນນະ. ອໍ ມື້ຄືນນີ້ຫວາ? ເອົາ ກໍດຽວອ້າຍລ້ຽງ. ກໍວ່າຊິລ້ຽງຫັ້ນແຫຼະ ທຳອິດຫັ້ນນະ ແຕ່ວ່າໄປແລ້ວຜູ້ສາວຄົນໜຶ່ງສອງຄົນ ເສື້ອແດງເສື້ອດຳນີ້ ຜູ້ໃດກໍມີຜູ້ສາວ ໂອ້ ມັນກໍບໍ່ຢາກແຟນະ ອ້າຍວ່າ ກໍບໍ່ເປັນຫຍັງ ແຕ່ວ່າອ້າຍເຂົາຈ່າຍຫຼາຍກວ່າໝູ່ຢູ່ດອກ. ຈ່າຍຫຼາຍກວ່າໝູ່ອີກ? ແມ່ນແຫຼະ ອ້າຍຈ່າຍ 500,000 ພວກໂຕ 1 ລ້ານ ພວກໂຕກໍຫານກັນ ກໍຫານກັນເນາະ ອ້າຍຈ່າຍຜູ້ດຽວ. ບິນ 1.5 ລ້ານ ອ້າຍນ້ອຍຈ່າຍໄປ 500,000. ແມ່ນ. ເຫຼືອ 1 ລ້ານ ຫານກັນ ຫານສອງ ພວກໂຕຫານກັນເດ້. ຫານກັນ. ອ້າຍຈ່າຍຜູ້ດຽວເດ້ 500,000. ອັນນັ້ນບໍ່ຊັ້ນກໍຫັກເອົາຢູ່ເງິນເດືອນໄດ້ບໍ່? ແລະ ອັນຫັກເງິນເດືອນອີກ? ຫັກເອົາຢູ່ເງິນເດືອນເອົາ. ໂອ້ ຫຼິ້ນມຸກເກົ່າອີກລະ. ຫຼືວ່າ ແລ້ວຈຶ່ງໂອນເດີ ແລ້ວຈຶ່ງໂອນເດີ ແລ້ວຈຶ່ງໂອນເດີ. ຄຸນນາໂລດ.